your flags up in the sky, in the sky. And wave 'em side to side, side to side. Show the world where you're from, show 'em where you're from. Show the world we are one. When the going gets tough, the tough get going. One love, one life, one world, one fight, whole world, one night, one place, Brazil. Everybody put your flags in the sky and do what you feel. It's your world, my world, our world today. And we invite the whole world, whole world to play. It's your world, my world, our world today. And we invite the whole world, whole world to play. Es mi mundo, tu mundo, el mundo de nosotros. Invitamos a todo el mundo a jugar. Put your flags in the sky. And wave 'em side to side, side to side. Show the world. ສະບາຍດີທ່ານຜູ້ຊົມ, ມາພົບພໍ້ກັບພວກເຮົາສອງຄົນໃນໄລຍະນີ້ເນາະ, ໜຸ່ມເປ້ ແລະ ໜຸ່ມເລວ ຢູ່ກັບໄລຍະຕິດຕາມເນາະ ບານເຕະຢູ່ທາງບຣາຊິລ 2014. ເຮົາກໍຈະມີການລາຍງານການເຕະບານໃນຄູ່ນີ້ ໂດຍສະເພາະແມ່ນໃນຄ່ຳຄືນຂອງມື້ນີ້ ວ່າມີຄູ່ໃດໆ ຮູ້ສຶກວ່າພິເສດເລີຍ ມື້ນີ້ ສອງຄູ່ນີ້ມີແຕ່ຄູ່ເດັດ ໆ. ແມ່ນແລ້ວເນາະ, ຄັນຊິເວົ້າພາສາບ້ານເຮົາກໍມີແຕ່ຫົວກະທິເດ້. ແມ່ນວ່າເປັນທີມທີ່ວ່າໄດ້ອັນດັບໜຶ່ງຂອງແຕ່ລະກຸ່ມເນາະ ມາເຈີກັນເອງ. ແມ່ນແລ້ວ ເຈົ້າ ທັງສອງຄູ່ຂອງມື້ນີ້ເລີຍ ວ່າຈະເປັນຄູ່ທຳອິດ ຫຼືວ່າຄູ່ທີສອງ. ແມ່ນແລ້ວ, ແນ່ນອນທ່ານຜູ້ຊົມທີ່ໃຫ້ກຽດຕິດຕາມຮັບຊົມລາຍການເຮົາຜ່ານທາງໜ້າຈໍໂທລະພາບ MV ລາວ ຊ່ອງ 5 ຖ້າຫາກວ່າຕິດຕາມຮັບຊົມແລ້ວກໍຢ່າລືມເນາະ, ຖ້າຫາກວ່າຕິດຕາມຮັບຊົມກໍສາມາດເບິ່ງໄດ້ການລາຍງານຜົນຂອງແຕ່ລະມື້ແຕ່ລະວັນ ແລະກະມື້ນີ້ເປັນອີກໜຶ່ງມື້ເນາະທ່ານຜູ້ຊົມ ທີ່ຈະນຳສະເໜີໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມຮອບແປດທີມສຸດທ້າຍ ເພື່ອຈະຜ່ານເຂົ້າໄປຫຼິ້ນໃນຮອບສີ່ທີມສຸດທ້າຍ. ເຫຼືອເວລາບໍ່ພໍເທົ່າໃດແລ້ວ. ຈັ່ງໃດເຮົາກໍຈະໄດ້ລຸ້ນໆມາລະເນາະ, ຈັ່ງໃດກໍຈະເຂົ້າເຖິງຮອບຮອງຊະນະເລີດ ແລະກໍຮອບຊິງຊະນະເລີດ ແລະແນ່ນອນໃນຄ່ຳຄືນຂອງມື້ນີ້ຈະມີສອງຄູ່ດ້ວຍກັນເນາະທ່ານຜູ້ຊົມ. ຂໍລາຍງານໃຫ້ທ່ານຜູ້ຊົມໄດ້ຮັບຮູ້ກັນກ່ອນ. ຄູ່ທຳອິດທີ່ຈະລົງສະໜາມເນາະ ປະເດີມເຈີກັນ ແມ່ນເອີ້ນວ່າໃນຄ່ຳຄືນຂອງມື້ນີ້ຈະເປັນຝຣັ່ງພົບກັບທີມຊາດເຢຍລະມັນ. ເນາະ ຄູ່ທຳອິດຝຣັ່ງພົບກັບເຢຍລະມັນ, ຄູ່ທີສອງແມ່ນບຣາຊິລພົບກັບໂຄລັມເບຍ. ເນາະ ຄູ່ນີ້ ສອງຄູ່ນີ້ກໍບໍ່ແມ່ນທຳມະດາ. ແມ່ນລະ ຫຼາຍຄົນນີ້ ຂ້ອຍເຫັນບາງແລງນີ້ເຕັມເລີຍເນາະ ໃສ່ເສື້ອເນາະ ສີສັນບໍ່ແມ່ນທຳມະດາ. ບາງຄົນນີ້ກໍໃສ່ທີມຊາດຝຣັ່ງ, ບາງຄົນກໍທີມຊາດເຢຍລະມັນ, ບາງຄົນກໍໃສ່ບຣາຊິລເນາະ, ບາງຄົນກໍໃສ່ໂຄລັມເບຍ, ບາງຄົນກໍໃສ່ທີມລາວກໍມີແດ່ເນາະ. ເປ້ໄດ້ມີແລ້ວບໍ່ ເປ້? ກໍມີຢູ່ເນາະ, ອະນາຄົດຫວັງໄວ້ເນາະວ່າທີມຊາດລາວເຮົາກໍຈະເຂົ້າໄປຊິງຊະນະເລີດນຳເຂົາເຈົ້າຈັກບາດສອງບາດນະ. ເອົາລະ ຕອນນີ້ເຮົາຈະນຳສະເໜີທ່ານຜູ້ຊົມໄດ້ຮັບຮູ້ ໂດຍສະເພາະແມ່ນໃນຄ່ຳຄືນຂອງມື້ນີ້ ຄູ່ທຳອິດທີ່ຈະເຕະກັນແມ່ນເວລາ 23 ໂມງເນາະທ່ານຜູ້ຊົມ. ໂດຍສະເພາະແມ່ນຄູ່ທຳອິດ 23 ໂມງ ເປັນທີມຊາດເຢຍລະມັນຈະພົບກັບຝຣັ່ງ. ນີ້ຄູ່ຝຶກທີມຊາດເຢຍລະມັນເມື່ອກີ້ນີ້, ອັນນີ້ຈະເປັນຄູ່ຝຶກທີມຊາດຝຣັ່ງເນາະທ່ານຜູ້ຊົມ. ສຳລັບການແຂ່ງຂັນເນາະ ຄູ່ທີ່ພົບກັນເນາະ ພົບກັນໃນຮອບແປດທີມສຸດທ້າຍນີ້ ສອງຄູ່ທຳອິດ, ຄູ່ທຳອິດຈະເປັນຝຣັ່ງອະດີດແຊ້ມໜຶ່ງສະໄໝ ຈະພົບກັບເຢຍລະມັນອະດີດແຊ້ມນີ້ສາມສະໄໝ. ແລະຄູ່ທີສອງແມ່ນເຈົ້າພາບບຣາຊິລເນາະ ອະດີດແຊ້ມຫ້າສະໄໝພຸ້ນເດ້ເນາະ ພົບກັບທີມໂຄລັມເບຍ ເພື່ອນຮ່ວມທະວີບ ຖືວ່າຜົນງານນີ້ກໍບໍ່ທຳມະດາເນາະ. ອັນນີ້ຝຣັ່ງເຢຍລະມັນກໍກຽມພ້ອມແລ້ວເນາະທ່ານຜູ້ຊົມ. ແລະຄູ່ຝຣັ່ງພົບກັບເຢຍລະມັນຈະແມ່ນແຂ່ງຂັນໃນເວລາ 23 ໂມງ ຢູ່ທີ່ສະໜາມເອສຕາດິໂອ ເມືອງຣິໂອເດຈາເນໂຣເນາະ. ສຳລັບກຳມະການຕັດສິນໃນນັດນີ້ນີ້ແມ່ນເນເຕີ ປີຕານາເນາະ ຈາກອາເຈນຕິນເນາະທ່ານຜູ້ຊົມ. ສຳລັບທີມຊາດຝຣັ່ງນີ້ ເຮົາມາເບິ່ງຄວາມພ້ອມເນາະ, ທີມຊາດຝຣັ່ງນີ້ຈະບໍ່ມີຟຣອງ ຣິເບຣີ ແລະກໍຊາເມຍເນາະ, ຖືວ່ານັດນີ້ນີ້ ຜົນງານນີ້ກໍໄດ້ດີເກີນຄາດ. ມາເບິ່ງເນາະທ່ານຜູ້ຊົມ ກັບການຄວ້າໄຊຊະນະທີ່ເຖິງສາມນັດຕິດຕໍ່ກັນ ແມ່ນລະ ໃນຮອບ 16 ທີມເນາະ ກ່ອນທີ່ຈະຜ່ານເຂົ້າຮອບແປດທີມ, ໂດຍສະເພາະແມ່ນໃນນັດທີ່ເອົາຊະນະໄນຈີເຣຍ 2-0 ໃຊ້ຄວາມອົດທົນເນາະ ບຸກຈົນເຈາະກອງຫຼັງເນາະ ໄດ້ປະຕູ ແລ້ວກໍຄວ້າໄຊຊະນະມາ, ເພາະວ່າໄນຈີເຣຍນີ້ກອງຫຼັງນີ້ບໍ່ແມ່ນທຳມະດາ. ຖືໜຽວແໜ້ນຫຼາຍໃນນັດນັ້ນ ຖືວ່າຫຼາຍໆຄົນກໍຊິໄດ້ຕິດຕາມໄດ້ເບິ່ງເນາະເຈົ້າ. ເຈົ້າ ຊຶ່ງຕ້ອງຍົກຄວາມດີເນາະ ສ່ວນໜຶ່ງໃຫ້ກັບຄູ່ຝຶກເລີຍເນາະທ່ານຜູ້ຊົມ. ແລ້ວກໍທີມຊາດຝຣັ່ງເອງເນາະທ່ານຜູ້ຊົມ ຍິງປະຕູໄດ້ນີ້ຖືວ່າ 10 ປະຕູ ເສຍພຽງແຕ່ສອງປະຕູເທົ່ານັ້ນເນາະ. ແລ້ວກະສະພາບທີມລ່າສຸດນີ້ຍັງລໍເບິ່ງ ໂດຍສະເພາະແມ່ນຄວາມທົດສອບຄວາມຟິດຂອງມາມາດູ ຊາໂກເນາະ ກອງຫຼັງທີ່ມີອາການບາດເຈັບລົບກວນ. ສ່ວນວ່າອອງຕວນ ກຣິສມັນນີ້ຈະລົງແທນໂອລິເວເຢເນາະ ຊີລຸດ ເພື່ອຫຼິ້ນໜ້າຄູ່ກັບຄາຣິມ ເບນຊາມາເນາະທ່ານຜູ້ຊົມ. ຂະນະທີ່ຕົວຫຼັກຢ່າງອູໂກ ໂດຍສະເພາະແມ່ນຕົວຫຼັກຢ່າງ ອູໂກລິສ ເນາະ ອູໂກ ໂຢລິສ ເນາະ ທ່ານຜູ້ຊົມ ແລ້ວຈະມີ ມາຕິອູ ເດີບູຊີ ເນາະ ແລ້ວຈະມີ ພາທຣິກ ເອວາ ແລະ ຄົນທີ່ຫຼິ້ນຕໍ່ມາກໍຈະມີ ອາຟາເອນ ວາລັນ ເນາະ ໂຣລອງ ຄອສເຊຍນນີ ແລ້ວຈະມີ ເບຣນ ມາທູເດີ ແລະ ທີ່ສຳຄັນໂຕເກັ່ງໆ ເດັ່ນໆ ກໍຈະມີເນາະ ພອກບາ ລົງເປັນຕົວຈິງຢ່າງແນ່ນອນ. ກໍຕ້ອງຖ້າເບິ່ງນຳກັນ. ພອກບາກໍນັດທີ່ຜ່ານມາແມ່ນສາມາດເຮັດຜົນງານໄດ້ດີຫຼາຍ. ເຈົ້າ ເຮົາມາເບິ່ງທີມຊາດເຢຍລະມັນເນາະ ມາເບິ່ງທີມຊາດເຢຍລະມັນເນາະ ທ່ານຜູ້ຊົມ. ຄູຝຶກຂອງທາງເຢຍລະມັນນີ້ ໂດຍສະເພາະແມ່ນຄູຝຶກນີ້ ກໍມີຄວາມພູມໃຈໜ້ອຍໜຶ່ງນະ ເພາະວ່າຫຍັງເນາະ ທີ່ຜ່ານມານີ້ກໍເອົາຊະນະ ໂດຍສະເພາະແມ່ນແຂ່ງຂັນມານີ້ ຊະນະສາມເນາະ ສະເໝີໜຶ່ງໃນຮອບທຳອິດ ແລະ ກະໃນຮອບ 16 ທີມນີ້ ແຂ່ງຂັນໂດຍສະເພາະແມ່ນຍິງປະຕູໄປເຖິງເກົ້າປະຕູ ເສຍພຽງແຕ່ສາມປະຕູ ແຕ່ວ່າກໍຫືດຂຶ້ນຄໍພໍສົມຄວນນະທ່ານຜູ້ຊົມ ໃນເກມທີ່ຕໍ່ເວລາພິເສດ ເອົາຊະນະທີມຊາດອານຊີຣີ 2-1. ສ່ວນນັດນີ້ນີ້ ຫາກຕ້ອງການເຂົ້າຮອບຮອງຊະນະເລີດນີ້ ຄົງຈະມີການປັບປ່ຽນ ໂດຍສະເພາະແມ່ນແທັກຕິກໃໝ່ບໍ່ ຫຼືວ່າເນາະ ປັບປ່ຽນລະບົບການຫຼິ້ນໃຫ້ດີຂຶ້ນກວ່າເກົ່າເນາະທ່ານຜູ້ຊົມ. ສຳລັບສະພາບທີມລ່າສຸດນີ້ ໝົດໃຊ້ເນາະ ໝົດໃຊ້ງານ ຊາໂຄລັນ ມຸດຕາຟີ ເນາະ ກອງຫຼັງ ໂດຍສະເພາະແມ່ນກອງຫຼັງຕົວສຳຮອງທີ່ເຈັບຕົ້ນຂາ ຕ້ອງພັກຍາວນີ້ໄປດົນພໍສົມຄວນເນາະທ່ານຜູ້ຊົມ. ນອກຈາກນັ້ນນີ້ຍັງມີນັກເຕະອີກເຈັດຄົນນີ້ທີ່ເປັນໄຂ້ຫວັດ. ໂອ້ ອັນນີ້ກໍໜ້າເປັນຫ່ວງຄືກັນນະ. ອາດຈະເປັນນຳສະພາບອາກາດ. ແມ່ນ ສະພາບອາກາດທີ່ຢູ່ບຣາຊິລນີ້ມີການປ່ຽນແປງຫຼາຍ ເພາະວ່າເປັນອາກາດຮ້ອນແລ້ວກໍຊື້ນ. ແມ່ນແລ້ວ ຊື້ນນີ້ເຮັດໃຫ້ເຮົາເປັນໄຂ້. ແມ່ນແລ້ວ ຫຼືວ່າປຽກຊຸ່ມນັ້ນເອງເນາະທ່ານຜູ້ຊົມ. ແລ້ວກໍຕ້ອງເບິ່ງວ່າຄວາມຟິດຂອງທີມນີ້ຈະເປັນຄືແບບໃດ ຖ້າຫາກວ່າ ໂອ້ ເປັນໄຂ້ຫວັດເຖິງເຈັດຄົນນີ້ກໍໜ້າເປັນຫ່ວງພໍສົມຄວນເນາະ ບໍ່ວ່າຈະເປັນຄວາມຟິດໃນຮ່າງກາຍ ຖ້າຫາກວ່າ ເວົ້າງ່າຍໆ ຄັນເຮົາເປັນຫວັດນີ້ ຊິໃຫ້ແລ່ນນີ້ກໍຍັງຍາກລະ. ອາດຈະມີເລື່ອງພະລະກຳລັງເນາະ. ແມ່ນແລ້ວ ອາດຈະຕົກລົງໄປ. ເຈົ້າ ເນາະ ຕ້ອງເບິ່ງຄວາມຟິດອີກເທື່ອໜຶ່ງເນາະ. ຖ້າບໍ່ມີຫຍັງຜິດພາດ ຕົວຈິງກໍໜ້າຈະແມ່ນ ມານູເອລ ນອຍເອີ ແລ້ວຍັງຈະມີ ຟີລິບ ລາມ ແລ້ວຍັງຈະມີເນາະ ແພ ເມເຕຊາເກີ ແລ້ວຍັງຈະມີ ເຢໂຣມ ບົວເງ ຜູ້ເກັ່ງໆເດັ່ນໆ ກໍຈະມີ ເອີ້ນວ່າ ເມຊຸດ ໂອຊິລ ເນາະທ່ານຜູ້ຊົມ ເມຊຸດ ໂອຊິລ ແລ້ວຍັງຈະມີ ໂທນີ ໂຄຣສ ບາສຕຽນ ເນາະ ຍັງຈະມີ ສະວາຍສະໄຕເກີ ມາຣິໂອ ເກີເຊ ແລະ ຍັງຈະມີຫຼາຍໆຄົນ ບໍ່ວ່າຈະເປັນ ໂທມັສ ມຸນເລີ ບໍເນາະ. ອັນນີ້ກໍຕ້ອງເບິ່ງນຳກັນເນາະທ່ານຜູ້ຊົມ ວ່າໃນຄ່ຳຄືນຂອງມື້ນີ້ ຝຣັ່ງຈະ ໂດຍສະເພາະແມ່ນທີມຊາດເຢຍລະມັນນີ້ຈະຟິດຄວາມພ້ອມຄືແບບໃດ. ເຈົ້າ. ໂອ້ ສະຖິຕິທີ່ເຄີຍພົບກັນເນາະທ່ານຜູ້ຊົມ ພົບກັນນີ້ 25 ເທື່ອ 25 ຄັ້ງ ຝຣັ່ງນີ້ຊະນະ 11 ເຢຍລະມັນຊະນະແປດ ສະເໝີກັນຫົກຄັ້ງ. ສະຖິຕິນີ້ເຢຍລະມັນນີ້ຄ່ອນຂ້າງວ່າຈະດີກວ່າເດ້. ເຈົ້າ ເພາະວ່າທາງດ້ານ ຝຣັ່ງດີກວ່າ. ຝຣັ່ງ ເຈົ້າ ຝຣັ່ງນີ້ອາດຈະຖືວ່າເປັນທີມທີ່ວ່າເຈີກັນແລ້ວແບບວ່າແພ້ທາງກັນ. ເຈົ້າ. ບໍ່ວ່າຈະເປັນຝຣັ່ງເອງກັບເຢຍລະມັນເນາະ. ແມ່ນແລ້ວເນາະ ແຕ່ວ່າຍັງໂຊກດີເນາະ ສຳລັບທີມຊາດເຢຍລະມັນຍັງຈະມີ ເຊີໄຣ ໂບເຕັງເນາະ ກອງຫຼັງເຢຍລະມັນນີ້ພ້ອມລົງສະໜາມແລ້ວ. ເຈົ້າ. ຖືວ່າເປັນກອງຫຼັງຕົວເກັ່ງເລີຍແຫຼະ. ຖືວ່າໄດ້ຂ່າວດີເດ້ສຳລັບ ແມ່ນໆ ຝຣັ່ງ. ເຈົ້າ. ເນາະ ຖືວ່າຫຼາຍໆຄົນນີ້ມີໂອກາດຕິດຕາມເນາະ ກໍສາມາດຕິດຕາມຮັບຊົມໄດ້ ບໍ່ວ່າຈະເປັນທີມຊາດຝຣັ່ງ ຫຼືວ່າທີມຊາດເຢຍລະມັນທີ່ຈະເຈີກັນເນາະ. ຄູ່ນີ້ກໍຮູ້ສຶກວ່າ ໂອ້ ເດັດພໍສົມຄວນເນາະທ່ານຜູ້ຊົມ. ອັນນີ້ກໍຝາກໄວ້ເນາະ ສຳລັບແມ່ນໃຜທີ່ມີໂອກາດຈະຕິດຕາມຮັບຊົມໃນຄ່ຳຄືນຂອງມື້ນີ້. ຄັບ. ພວກເຮົານີ້ກໍເຊຍທັງສອງທີມເນາະ ມັກທັງສອງທີມ. ແມ່ນແລ້ວ. ບໍ່ຮູ້ວ່າຊິເຊຍທີມໃດ. ບໍ່ຢາກໃຫ້ທີມໃດຕົກຮອບແຫຼະ. ແມ່ນແລ້ວ. ຢາກໃຫ້ເຂົ້າເບິດສອງ ແຕ່ມັນເປັນໄປບໍ່ໄດ້ ເພາະວ່ານັດນີ້ຕ້ອງໄດ້ມາເຈີກັນເອງ. ໃຈແທ້ກໍຢາກໄດ້ແຊ້ມເບິດບໍ່ ບໍ່ແມ່ນແລ້ວເນາະທ່ານຜູ້ຊົມ. ເຈົ້າ. ເນາະ ອັນນີ້ກໍເປັນອີກໜຶ່ງຄູ່ເນາະ ໃນການແຂ່ງຂັນ ຫຼືວ່າໂດຍສະເພາະແມ່ນຄູ່ທີ່ອັນດັບຕົ້ນໆຂອງໂລກເນາະທ່ານຜູ້ຊົມ. ຝຣັ່ງກັບເຢຍລະມັນ. ມາເບິ່ງອີກໜຶ່ງຄູ່ ຄູ່ນີ້ກໍບໍ່ທຳມະດາ. ເຈົ້າ ບໍ່ທຳມະດາ ເພາະວ່າຄູ່ນີ້ ເຈົ້າ ເປັນຄູ່ຂອງເຈົ້າພາບ ຈະພົບກັບໂຄລົມເບຍ. ທາງດ້ານບຣາຊິລພົບກັບໂຄລົມເບຍ ແຂ່ງຂັນໃນເວລາ 3 ໂມງ ທີ່ສະໜາມເອສຕາດິໂອ ຄາເຕຣາ ທີ່ເມືອງຟຣອນເຕເຣຊາ. ກຳມະການຕັດສິນໃນນັດນີ້ແມ່ນ ກາລອສ ເບນັນໂກ ເຈົ້າ ຈາກແອັດສະປາຍ. ສ່ວນທາງດ້ານບຣາຊິລນີ້ ອະດີດແຊ້ມຫ້າສະໄໝເນາະ ເຮັດຜົນງານຊະນະມາສອງ ສະເໝີສອງ ຍິງປະຕູໄດ້ແປດປະຕູ ແລະ ເສຍໄປສາມປະຕູ. ເຊິ່ງໃນນັດນີ້ແມ່ນ ເຈົ້າ ທີ່ສະເໝີລ່າສຸດ ນັດທີ່ແລ້ວສະເໝີລ່າສຸດເປັນເກມທີ່ພົບກັບທາງດ້ານຈີເລໃນຮອບ 16 ທີມສຸດທ້າຍ ເຖິງຂັ້ນວ່າຕ້ອງໄດ້ຕໍ່ກັນເຖິງ 120 ນາທີ. ແມ່ນໆ ສະເໝີກັນໄປ 1 ປະຕູຕໍ່ 1 ຕ້ອງດວນຈຸດໂທດຕັດສິນ. ເຈົ້າ. ທາງດ້ານບຣາຊິລນີ້ສາມາດເອົາຊະນະມາໄດ້ 3 ປະຕູຕໍ່ 2. ຖືວ່າຫອບຫືດພໍສົມຄວນ. ຖືວ່າເມື່ອຍນະ. ໂອ້ 120 ນາທີມາດວນຈຸດໂທດອີກເນາະ ນັດນີ້ ດັ່ງນັ້ນກໍຖືວ່າວຽກໜັກ. ແມ່ນລະ. ແຕ່ວ່າ ເຈົ້າ ນັດນີ້ກໍບໍ່ແມ່ນທຳມະດາຄືກັນເນາະທ່ານຜູ້ຊົມ. ແລະ ສະພາບລວມລ່າສຸດຂອງທີມ ມາເປັນທາງດ້ານບຣາຊິລກ່ອນ. ສະພາບລວມລ່າສຸດຂອງທີມບຣາຊິລນີ້ມີຂ່າວດີ ເພາະວ່າເນມາ ກອງໜ້າຕົວຫຼັກຂອງທີມນີ້ຟິດທັນ ຫຼັງຈາກມີອາການບາດເຈັບຫົວເຂົ່າ ແລະ ຕົ້ນຂາ ຈາກເກມທີ່ສາມາດເອົາຊະນະຈີເລມາໄດ້. ເຈົ້າ. ສ່ວນ ລຸຍ ກຸສຕາໂວ ກອງກາງຕົວຮັບຄົນສຳຄັນແມ່ນຕິດໂທດຫ້າມແຂ່ງ ເພາະວ່າສະສົມໃບເຫຼືອງມາສອງໃບ. ເຈົ້າ. ເຈົ້າ. ຕ້ອງນັ່ງເບິ່ງຢູ່ຂ້າງສະໜາມ. ນອກນັ້ນບໍ່ມີບັນຫາ, ຄາດວ່າຕົວຫຼັກຢ່າງ ຈູລິໂອ ເຊຊາ ຜູ້ຮັກສາປະຕູເຈົ້າ, ດານຽນ ອາເວດ, ຕີເອໂກ ຊິນວາ, ເດວິດ ລຸຍ ຫຼືວ່າ ມາເຊໂລເນາະ, ກອງຫຼັງນີ້ແມ່ນຄົບ. ສ່ວນກອງກາງກໍຈະມີ ເຟີນານິນໂຢ, ອອສກາ ລາມິເລສເຈົ້າ ແລ້ວກະວິນລຽມ ທີ່ເປັນກອງກາງຕົວ ເຈົ້າ ຕົວທຳເກມ. ສ່ວນກອງໜ້ານີ້ໜ້າຈະເປັນຮັນລົງ ຮັນລົງກັບເນມາ ຄູ່ກັນ ບໍ່ແມ່ນທຳມະດາ. ນັ້ນລະເຈົ້າ. ໂອ້ໂຫ ນີ້ຂຶ້ນຍາມໃດຫຼາຍໆຄົນ ໂດຍສະເພາະແມ່ນກອງຫຼັງຂອງແຕ່ລະທີມທີ່ເຈີນີ້ກໍເອີ້ນວ່າອົກສັ່ນ ຂວັນຫາຍໄປນຳກັນ. ແມ່ນລະເຈົ້າ. ສ່ວນຄວາມພ້ອມຂອງທີມຊາດໂຄລົມບຽນະເຈົ້າ, ທີມຊາດໂຄລົມບຽນີ້ເຮັດຜົນງານໄດ້ດີ, ຊະນະມາທັງສີ່ນັດ, ຍິງປະຕູໄດ້ເຖິງ 10 ປະຕູໄດ໋, ຖືວ່າຫຼາຍໃນການແຂ່ງຂັນໃນຄັ້ງນີ້. ເສຍພຽງແຕ່ສອງປະຕູ, ແຕ່ໃນຮອບນີ້ຕ້ອງພົບກັບທີມໃນທະວີບດຽວກັນອີກຄັ້ງໜຶ່ງ ຫຼັງຈາກກ່ອນໜ້ານີ້ແມ່ນພົບກັບທີມຊາດອຸລຸກວາຍມາໃນຮອບ 16 ທີມສຸດທ້າຍ ສາມາດເອົາຊະນະມາໄດ້. ເຈົ້າ. ສະພາບລ່າສຸດຂອງທີມ ບໍ່ມີບັນຫານັກເຕະບາດເຈັບລົບກວນ ຫຼື ຕິດໂທດຫ້າມແຂ່ງ, ຄາດວ່າຈະໃຊ້ນັກເຕະຊຸດເກົ່າທີ່ສາມາດເອົາຊະນະທາງດ້ານອຸລຸກວາຍມາໄດ້, ນຳທີມໂດຍເດວິດ ອອສປິນາ ຜູ້ຮັກສາປະຕູນະເຈົ້າ, ແລ້ວກະພາໂບ ອາເມໂລ, ມາຣິໂອ ເຢເປດ, ຄຣິສຕຽນ ຊາປາດາ, ມາມິໂລ ເຈົ້າ ຊູນິກາ, ຄາລອສ ຊານເຊດ, ຮວນ ກວາດາໂດ ນີ້ ຜູ້ນີ້ໂຕສຳຄັນໄດ໋ ຮວນ ກວາດາໂດ ແລ້ວກະແຈັກສັນ ມາສຕິເນດ ແລ້ວກະທີເອໂຟຟີໂລເນາະ ກູເຕຍເຣດ ແລ້ວກະໂຕສຳຄັນຄືເຈມ ໂຣດຣິເກດ ຖືວ່າເປັນດາວຍິງສູງສຸດຢູ່ຕອນນີ້. ແມ່ນໆ. ຍິງໄດ້ຫ້າປະຕູ. ເຈົ້າ. ເຈົ້າ ແລະສະຖິຕິທີ່ເຄີຍພົບກັນເນາະ ມາທາງດ້ານນັ້ນນະ ພົບກັນບຣາຊິລກັບໂຄລົມບຽນີ້ ພົບກັນມາ 25 ຄັ້ງ ເປັນທາງດ້ານບຣາຊິລທີ່ສາມາດເອົາຊະນະມາໄດ້ 15 ຄັ້ງ ແລະໂຄລົມບຽຊະນະໄດ້ສອງຄັ້ງ ແລ້ວກໍສະເໝີກັນແປດຄັ້ງ ຖືວ່າ ສະຖິຕິ ໂອ້ ເຈົ້າພາບນີ້ຢາກເໜືອກວ່າຫຼາຍໄດ໋. ແມ່ນ ເໜືອກວ່າຫຼາຍ ເບິ່ງຕາມສະຖິຕິທີ່ເຄີຍພົບກັນນີ້. ແມ່ນໆ ແລ້ວມາປີນີ້ເຈົ້າພາບກໍໄດ້ກອງເຊຍ ໜຶ່ງແມ່ນໂຄລົມບຽນີ້ຕ້ອງເຈີໜັກທີ່ສຸດກໍແມ່ນກອງເຊຍ ຫຼຽວໄປທາງໃດກໍ ຖ້າຫາກວ່າບຣາຊິລໃສ່ເສື້ອສີເຫຼືອງກໍມີແຕ່ເຫຼືອງເຮີ້ໂລດແຫຼະ. ຜູ້ຫຼິ້ນຕົວ 12 13. ແມ່ນ. ກອງເຊຍນີ້ຖືວ່າເປັນຜູ້ຫຼິ້ນຊ່ອຍໄດ້ຫຼາຍ. ແມ່ນ ກົດດັນນະ ກົດດັນນະ ສົ່ງແຮງໃຈ ຖ້າຫາກວ່າ ແຮງເຊຍ ຊິເຕະເຂົ້າໃນກໍໂຮ ບາດໜຶ່ງນີ້ກໍບານຢາກຫຼຸດຕີນໄປໄດ້ເນາະທ່ານຜູ້ຊົມ. ອັນນີ້ກໍຕ້ອງຖ້າເບິ່ງນຳກັນ ແຕ່ກໍປະໝາດບໍ່ໄດ້ສຳລັບ ເຈົ້າ ທີມຊາດໂຄລົມບຽ. ສະຖິຕິທີ່ຜ່ານມານີ້ກໍ ໂອ້ ບໍ່ແມ່ນທຳມະດາເນາະ ເອົາຊະນະທີມຍັກໃຫຍ່ບໍ່ ທີມເກັ່ງໆເນາະ ແລ້ວກໍລົ້ມຫຼາຍໆທີມເນາະ ກັບບ້ານໄປພໍສົມຄວນເນາະ ທີມໃຫຍ່ໆເນາະທ່ານຜູ້ຊົມ. ກໍຕ້ອງຖ້າຕິດຕາມເບິ່ງນຳກັນວ່າລະບົບການຫຼິ້ນນີ້ຈະເປັນຄືແບບໃດ ເຈົ້າ ໃນຄ່ຳຄືນຂອງມື້ນີ້ ໂດຍສະເພາະແມ່ນຄວາມພ້ອມຄວາມຟິດເນາະ ຖືວ່າທັງສອງທີມນີ້ກໍຄ່ອນຂ້າງວ່າຟິດເຕັມທີ່ເນາະທ່ານຜູ້ຊົມ. ກໍຕ້ອງຖ້າເບິ່ງວ່າໃນຄ່ຳຄືນຂອງມື້ນີ້ ຜົນປາກົດອອກມານີ້ຈະເປັນຄືແບບໃດ ຈະເປັນອະດີດແຊ້ມບໍ ຫ້າສະໄໝ ຫຼືວ່າຈະເປັນທາງໂຄລົມບຽທີ່ເຂົ້າ. ແຕ່ວ່າຖ້າຫາກວ່າບຣາຊິລເຂົ້ານີ້ກໍມ່ວນ ໂຄລົມບຽເຂົ້ານີ້ກໍຢາກຈະມ່ວນໜ້ອຍໜຶ່ງ. ຢາກມ່ວນ ກໍມ່ວນຢູ່ ແຕ່ວ່າທາງດ້ານເຈົ້າພາບນີ້ກໍຊິຫງອຍເຫງົາໜ້ອຍໜຶ່ງ. ແມ່ນແລ້ວ ເພາະວ່າ ຖ້າເຈົ້າພາບຕົກຮອບໃນຮອບນີ້. ເຈົ້າ ເຈົ້າ ແຕ່ວ່າເຖິງຈັ່ງໃດເນາະ ໂຄລົມບຽເອງກໍປະໝາດບໍ່ໄດ້ເດ້. ແມ່ນໆ ທາງເຈົ້າພາບຈະປະໝາດ ເພາະວ່າໂຄລົມບຽນີ້ຫຼິ້ນມາສີ່ນັດນີ້ ສາມາດຍິງປະຕູໄດ້ທຸກນັດ ແລ້ວກໍ ເຈົ້າ ຍັງບໍ່ເຖິງຂັ້ນທີ່ວ່າຕ້ອງດ່ວນຈຸດໂທດການຕັດສິນ. ແມ່ນແລ້ວເນາະ ຖືວ່າການ ແລ້ວລູກໄດ້ເສຍນີ້ຄ່ອນຂ້າງບໍ່ດີໄດ໋ເນາະ ໃນການແຂ່ງຂັນ ເອີ້ນວ່າດີກວ່າເຈົ້າພາບອີກໃນນັດນີ້ເນາະທ່ານຜູ້ຊົມ. ຖືວ່າອັນນີ້ກໍເປັນການລາຍງານເນາະ ທີ່ພວກເຮົານຳສະເໜີວ່າໃນຄ່ຳຄືນຂອງມື້ນີ້ຈະມີສອງຄູ່ ຫຼືວ່າສີ່ທີມທີ່ຈະເຕະກັນເນາະ ກໍຄືເຢຍລະມັນຈະພົບກັບຝຣັ່ງ ແລະກໍບຣາຊິລຈະພົບກັບໂຄລົມບຽ. ແລະແນ່ນອນ ໄລຍະຕໍ່ໄປເຮົາກໍຈະມີການນຳສະເໜີໃນຄ່ຳຄືນຂອງວັນເສົາວ່າຈະມີທີມໃດເຕະກັນ ແລະກໍຄວາມພ້ອມຂອງທີມແຕ່ລະທີມເປັນຄືແບບໃດ. ຕອນນີ້ໃຫ້ທ່ານຜູ້ຊົມໄປພັກຜ່ອນກ່ອນ. ສຳລັບລະບົບປະຕິບັດການຂອງ Android ງ່າຍໆ ພຽງແຕ່ເຂົ້າໄປທີ່ Play Store ເພື່ອຄົ້ນຫາ ແລະ ພິມຄຳວ່າ MB ຍະບາງລາວ ຈາກນັ້ນທຳການຕິດຕັ້ງ. ພຽງເທົ່ານີ້, ບໍ່ວ່າທ່ານຈະຢູ່ໃກ້ ຫຼື ໄກ, ກໍສາມາດຮັບຊົມຂໍ້ມູນຂ່າວສານຜ່ານໂທລະພາບ MB ລາວ ຢ່າງເຕັມອີ່ມໄດ້ແລ້ວ. ສາບອກຊາດ, ມາລະຍາດບອກຕະກຸນ, ຮູ້ຈັກນຳໃຊ້ຄຳສັບທີ່ຖືກຕ້ອງ ແມ່ນຮັກພາສາລາວ. ພົບກັບລາຍການພາສາລາວມື້ລະຄຳ, ລາຍການທີ່ຈະເຮັດໃຫ້ທຸກທ່ານຮູ້ເຖິງກົກເຄົ້າຂອງພາສາລາວ, ການນຳໃຊ້ຄຳສັບພາສາລາວໃຫ້ຖືກຕ້ອງ, ທີ່ຈະນຳເອົາຄຳສັບໃນພາສາລາວມານຳສະເໜີໃຫ້ຫຼາກຫຼາຍຍິ່ງຂຶ້ນ ໃນເວລາ 8 ໂມງ 20 ນາທີ, 12 ໂມງ 30 ນາທີ, 16 ໂມງ, 18 ໂມງ 5 ນາທີ. ທາງສະຖານີໂທລະພາບ MV ລາວ ຊ່ອງ 5 ຢ່າລືມຕິດຕາມຊົມ. ສະບາຍດີ. ທ່ານຜູ້ຊົມ ກັບເຂົ້າມາສູ່ໃນໄລຍະນີ້ ແນ່ນອນຍັງຢູ່ໄລຍະຂອງການຕິດຕາມເນາະ ບຣາຊິລ 2014 ເຮົາກໍຈະມີການລາຍງານວ່າໃນຄ່ຳຄືນຂອງມື້ນີ້ ແລ້ວກໍມື້ອື່ນມີຄູ່ໃດແດ່. ມື້ນີ້ເຮົາລາຍງານໄປແລ້ວ ແລ້ວເຮົາກໍຍັງຈະມີລາຍງານຄູ່ຂອງມື້ອື່ນມີການແຂ່ງຂັນເຊັ່ນດຽວກັນ. ເຈົ້າ ໂດຍສະເພາະແມ່ນວັນເສົາ ມື້ພັກຜ່ອນຫຼາຍຄົນ ຫຼາຍຄົນກໍມີການວາງແຜນນະ ວ່າຈະໄປຊົມໄປເຊຍຢູ່ນຳໃຜ ບາງຄົນກໍນຳໝູ່ນຳຄູ່ບໍ່ ນຳຊູ້ນຳແຟນບໍ່ ນຳຄອບນຳຄົວກໍແລ້ວແຕ່. ເປ້ເດຊັ້ນ ມີແຜນແລ້ວບໍ່? ກໍຍັງບໍ່ມີແຜນ. ບອກທ່ານຜູ້ຊົມໄດ້ແທ້ ບາງເທື່ອທ່ານຜູ້ຊົມຮູ້ ໄປນຳກັນ ເນາະ ຫຼືວ່າທ່ານຜູ້ຊົມທ່ານໃດທີ່ມີບ່ອນເຊຍໆເນາະ ກໍຢ່າລືມເນາະ ສົ່ງຂໍ້ຄວາມມາບອກແດ່. ເອົາລະ ໃນມື້ນີ້ ໂດຍສະເພາະໄລຍະນີ້ ເຮົາຈະມີການລາຍງານໃນຄ່ຳຄືນຂອງວັນເສົາ ກໍຄືມື້ອື່ນ ເຈົ້າ ວ່າຈະມີຄູ່ໃດແດ່. ເຈົ້າ ເຮົາມາເລີ່ມກັນເລີຍເນາະ. ມື້ອື່ນກໍຈະມີຢູ່ອີກສອງຄູ່ເຊັ່ນດຽວກັນ ເປັນຄູ່ທຳອິດ ເປັນການພົບກັນລະຫວ່າງອາກຊັງຕິນພົບກັບແບນຊິກ ເຈົ້າ ເຈົ້າ ແລະ ຄູ່ທີສອງເປັນທາງດ້ານເນເທີແລນພົບກັບໂຄສຕາຣິກາ. ເນາະ ເຫຼືອອີກສີ່ຄູ່ ເຈົ້າ ອີກສີ່ທີມ ສອງຄູ່ ນີ້ເນາະ ໃນວັນເສົາ ເພື່ອຈະຄັດເລືອກເຂົ້າໃນຮອບສີ່ທີມສຸດທ້າຍເດ້. ແມ່ນລະ ວ່າຄູ່ຂອງມື້ນີ້ກໍຈະໄປພົບກັບຄູ່ຂອງມື້ອື່ນຈະເຕະກັນ ເຈົ້າ ກໍຈະມີທາງດ້ານ ເຈົ້າ ເນາະ ອາກຊັງຕິນພົບກັບແບນຊິກ ແລ້ວກໍເນເທີແລນພົບກັບໂຄສຕາຣິກາ. ເຮົາມາເລີ່ມກັບຄູ່ທຳອິດກັນເລີຍ ເປັນທາງດ້ານອາກຊັງຕິນພົບກັບແບນຊິກ ແຂ່ງຂັນກັນທີ່ເວລາ 23 ໂມງ. ຟ້າຂາວອາກຊັງຕິນນີ້ເປັນອີກທີມເຕັງທີມແຊ້ມ ນຳທັບໂດຍເລໂອເນລ ເມສຊີ ເຈົ້າຂອງລາງວັນບັນລອງດໍສີ່ສະໄໝ. ໂດຍຮອບທີ່ຜ່ານມາແມ່ນ ກວ່າທີ່ຈະສາມາດຜ່ານເຂົ້າຮອບແປດທີມມາໄດ້ ຕ້ອງໄດ້ຕໍ່ເວລາເນາະ ເຈົ້າ ພິເສດ ຈຶ່ງສາມາດເອົາຊະນະສະວິດເຊີແລນມາໄດ້ 1 ປະຕູຕໍ່ 0 ເຈົ້າ. ສຳລັບຄູ່ແຂ່ງໃນຮອບແປດທີມນີ້ແມ່ນເປັນທາງດ້ານແບນຊິກ. ສຳລັບແບນຊິກນີ້ກໍບໍ່ແມ່ນທຳມະດາແລ້ວ ເຈົ້າ ເຮົາກໍຈະມາເບິ່ງຄວາມແຂງເນາະ ຂອງແຕ່ລະທີມ ໂດຍສະເພາະແມ່ນຈຸດແຂງຂອງອາກຊັງຕິນນີ້ ໃນຊຸດນີ້ນີ້ເປັນຄືແບບໃດ? ໂອ້ ຈະເປັນທາງດ້ານເມສຊີໄດ໋ ມີເມສຊີ ມີດິມາເລຍ ມື້ນີ້ຈະຖືວ່າຈະເປັນແນວບຸກນະ ແນວບຸກຖືວ່າເຮັດໄດ້ດີໃນທາງດ້ານ ເຈົ້າ ອາກຊັງຕິນໃນຊຸດນີ້ ຖືວ່າ ເຈົ້າ ຈຸດແຂງໂດຍສະເພາະແມ່ນເນັ້ນເກມບຸກ ເພາະວ່າກອງໜ້ານີ້ມີແຕ່ ໂອ້ ຄັນຊິເວົ້ານີ້ ຄັນລະດັບສະໂມສອນນີ້ກໍສະໂມສອນຕົ້ນໆຂອງໂລກ ເຈົ້າ ແມ່ນລະ ຂອງລີກແຕ່ລະລີກເນາະ ທ່ານຜູ້ຊົມ. ແລ້ວກໍທາງດ້ານອັນນ່າ ປີສາດແດງແຫ່ງເອີຣົບ ຫຼືວ່າແບນຊິກເນາະ ເປັນອີກທີມໜຶ່ງທີ່ເປັນທີມມ້າມືດໃນຄັ້ງນີ້ ການແຂ່ງຂັນຄັ້ງນີ້ ເຈົ້າ ເປັນທີມອີກທີມໜຶ່ງທີ່ສາມາດລຸ້ນແຊ້ມໄດ້ໃນການແຂ່ງຂັນຄັ້ງນີ້ ມີຜົນງານທີ່ດີມາຕັ້ງແຕ່ຮອບທຳອິດແບ່ງກຸ່ມພຸ້ນແຫຼະ ເກັບໄດ້ທັງ 9 ຄະແນນເຕັມ ເຈົ້າ ກ່ອນທີ່ຈະມາຮອດໃນຮອບ 16 ທີມສຸດທ້າຍ ຫຼັງຈາກສາມາດເອົາຊະນະສະຫະລັດອາເມລິກາມາໄດ້ແບບຫວຸດຫວິດເດ້ 2 ປະຕູຕໍ່ 1 ຜ່ານເຂົ້າຮອບແປດທີມສຸດທ້າຍມາໄດ້ ເຈົ້າ ສຳເລັດ. ສ່ວນຈຸດແຂງຂອງທາງດ້ານທີມຊຸດນີ້ຂອງແບນຊິກເນາະ ເຈົ້າ ແມ່ນທາງເຕັກນິກຂອງກຸນຊື ຫຼືວ່າຄູຝຶກ ມາກ ວິມມອດ ນີ້ຖືວ່າເປັນຈຸດເດັ່ນຂອງທີມເລີຍແຫຼະ. ແບນຊິກຊຸດນີ້ລວມໄປເຖິງຄວາມສາມາດສະເພາະໂຕຂອງນັກເຕະດາວຮຸ່ງໃນທີມເປັນອີກຈຸດໜຶ່ງເດ້ ທີ່ເປັນຕາຢ້ານສຳລັບທີມຄູ່ແຂ່ງ. ແມ່ນໆ ໂດຍສະເພາະແມ່ນຫຼາຍໆຄົນນີ້ກໍເຫັນຄືກັນ ບໍ່ວ່າຈະເປັນລະບົບການຫຼິ້ນ ຟອມການຫຼິ້ນ ສະໄຕການຫຼິ້ນ ເຈົ້າ ການຕໍ່ບານນີ້ຮູ້ສຶກວ່າຄັກອີ່ຫຼີເນາະ ຫຼາຍໆຄົນເຫັນ ມີໂອກາດເຫັນເນາະ ທ່ານຜູ້ຊົມ. ແລະ ສຳລັບອາກຊັງຕິນພົບກັບແບນຊິກນີ້ ຈະແຂ່ງຂັນໃນເວລາ 23 ໂມງ ຢູ່ທີ່ສະໜາມເນາະ ເອສຕາດິໂອ ນາຊີອອງນາເນາະ ທີ່ເມືອງບຣາຊິລເນາະ ໂດຍສະເພາະແມ່ນຢູ່ທີ່ເມືອງບຣາຊິລເລີຍ ກໍຕ້ອງຖ້າເບິ່ງນຳກັນ. ເຈົ້າ ອັນນີ້ຈະເປັນຄູ່ມື້ອື່ນເວລາ 23 ໂມງ ເຈົ້າ ກໍຄືວັນເສົາ. ແມ່ນແລ້ວ ຫຼາຍໆຄົນ ມີໂອກາດຕິດຕາມຮັບຊົມ. ແຕ່ວ່າຫຼາຍໆຄົນນີ້ໜ້າຈະເຊຍທີມໃນດວງໃຈແລ້ວ. ແມ່ນແລ້ວ. ບໍ່ວ່າຈະເປັນປີສາດແດງແຫ່ງເອີຣົບເບາະ ແບນຊິກ ຫຼືວ່າຈະເປັນຟ້າຂາວຢ່າງອາກຊັງຕິນ ກໍບໍ່ແມ່ນທຳມະດາຄືກັນ. ຮູ້ສຶກວ່າມີແຕ່ທີມຄັກໆເດ້. ຄັກໆເດ້ ເພາະວ່າອາກຊັງຕິນເອງກໍມີນັກເຕະທີ່ເປັນແບບວ່າ ເຈົ້າ ຂວັນໃຈຂອງຫຼາຍໆຄົນ ແຕ່ວ່າ ແມ່ນແລ້ວ ທາງແບນຊິກເອງກໍຖືວ່າເປັນນັກເຕະດາວຮຸ່ງໜ້າໃໝ່ ແລ້ວກໍເປັນຂວັນໃຈຂອງຫຼາຍຄົນກັນໄດ໋. ແມ່ນແລ້ວ ວ່າຈະເປັນເອເດນ ອາຊາບໍ ຊີ້ ຫຼືວ່າມາຣິອານ ເຟລານີ ຊີ້ ໂອ້ ແມ່ນແລ້ວ ມີຊົງຜົມເປັນເອກະລັກ. ເຈົ້າ ເນາະ ເຈົ້າ ອັນນີ້ກໍຕ້ອງຖ້າເບິ່ງນຳກັນເນາະທ່ານຜູ້ຊົມ ແລະ ມາເບິ່ງອີກໜຶ່ງຄູ່ເນາະທ່ານຜູ້ຊົມ ທີ່ຈະແຂ່ງຂັນໃນຄ່ຳຄືນຂອງວັນເສົາ ໃນຄ່ຳຄືນຂອງມື້ອື່ນ. ອັນນີ້ຈະແຂ່ງຂັນໃນເວລາ 3 ໂມງ ເດິກໜ້ອຍໜຶ່ງເນາະ. ແມ່ນໃຜທີ່ບໍ່ມີວຽກມື້ອື່ນ ໂດຍສະເພາະແມ່ນວັນເສົາ ແລ້ວກໍວັນອາທິດນີ້ຕື່ນສວຍໄດ້ ເຈົ້າ ກໍເບິ່ງໄດ້ເນາະ ເປັນມື້ພັກຜ່ອນຂອງຫຼາຍໆຄົນເນາະ ອາດຈະເບິ່ງນຳໝູ່ນຳຄູ່. ອັນນີ້ຈະເປັນທີມອັດສະວິນສີສົ້ມ ເນເທີແລນເນາະທ່ານຜູ້ຊົມເນາະ ພົບກັບ ກົສຕາຣິກາ ນີ້ເນາະ. ຖືວ່າຫຼາຍໆຄົນກໍມັກຄືກັນເນາະ ສຳລັບທີມເນເທີແລນເບາະ ແລ້ວກໍທີມກົສຕາຣິກາ ຫຼາຍໆຄົນກໍມັກ. ຄູ່ນີ້ເນາະ ແຂ່ງຂັນເວລາ 3 ໂມງເນາະ ຢູ່ທີ່ສະໜາມອາຣີນາ ຟອນເຕໂນວາ ທີ່ເມືອງຊາວາດໍ. ອັດສະວິນສີສົ້ມເນເທີແລນນີ້ຜ່ານເຂົ້າຮອບແປດທີມໄດ້ຢ່າງຫວຸດຫວິດພໍສົມຄວນນະ. ເພາະວ່າຫຍັງ? ທີ່ແຂ່ງກັບເມັກຊິໂກນີ້ ທີ່ເຮົາໄດ້ເບິ່ງ ກຳລັງທີ່ຈະເກືອບວ່າເສຍ. ແມ່ນລະ. ເຫຼືອອີກຈັກນາທີໜຶ່ງນະ. ເປັນອີກນັດໜຶ່ງໃນຄວາມຊົງຈຳເລີຍ. ແມ່ນແລ້ວ ເຈົ້າເນາະ ຫຼາຍໆຄົນນີ້ກໍບໍ່ຄາດຄິດເນາະ ວ່າຈະເຂົ້າມາໄດ້ ຟາດບາດດຽວເຫຼືອ 5 ນາທີ ເອີ້ນວ່າທ້າຍໆ ຍິງໄປສອງປະຕູເນາະ ເຮັດໃຫ້ທາງດ້ານເມັກຊິໂກນີ້ລືມບໍ່ລົງແລ້ວແຫຼະ ຄັນແມ່ນບ້ານເຮົາ. ຖືວ່າເປັນຝັນຮ້າຍຂອງເມັກຊິໂກເລີຍກໍວ່າ ແມ່ນແລ້ວເນາະ ທ່ານຜູ້ຊົມກໍຕ້ອງເບິ່ງນຳກັນເນາະ ໂດຍສະເພາະແມ່ນຊະນະຫວຸດຫວິດມາແລ້ວ ກ່ອນທີ່ຈະມາໄດ້ປະຕູຕີສະເໝີ ຄືເວົ້າແຫຼະ ໃນນາທີທີ 88 ແລ້ວກໍໄດ້ປະຕູໃສ່ຈາກຈຸດໂທດເນາະ ຂອງຄາສເຢນ ຮຸນເຕຣາ ໃນໄລຍະເວລາທົດບາດເຈັບເນາະ ເຂົ້າຮອບພົບ ໂດຍສະເພາະແມ່ນເຂົ້າຮອບມາໄດ້ ພ້ອມສະຖິຕິນີ້ຊະນະມາສີ່ນັດຕິດຕໍ່ກັນນະ. ຖືວ່າສະຖິຕິນີ້ກໍບໍ່ແມ່ນທຳມະດາ ເນາະ ໜ້າສົນໃຈຫຼາຍ. ສຳລັບຈຸດແຂງຂອງທີມເນາະ ໂດຍສະເພາະແມ່ນທີມເນເທີແລນນີ້ ຄູຝຶກນີ້ຄ່ອນຂ້າງວ່າແກ້ເກມໄດ້ດີ ຖືວ່າເປັນຈຸດເດັ່ນຂອງທີມກໍວ່າໄດ້ນະ. ຫຼັງຈາກທີ່ເກມເປັນຮອງທີ່ເຮົາເບິ່ງ ຕັ້ງໜຶ່ງ ຕັ້ງສອງກໍມີການພິກລັອກ ຫຼືວ່າແກ້ເກມໄດ້ດີ ອ່ານເກມຂອງຄູ່ຕໍ່ສູ້ໄດ້ດີເລີຍ ເຈົ້າ ເນາະ ສຳລັບຈຸດແຂງຂອງທີມ. ແລະ ແຕ່ວ່າທີມຊາດກົສຕາຣິກາເນາະທ່ານຜູ້ຊົມ ມາເບິ່ງທີມຊາດກົສຕາຣິກາ ຫຼັງຈາກທີ່ເຮົາຮູ້ ໂດຍສະເພາະແມ່ນທີມຊາດເນເທີແລນໄປແລ້ວ ທີມຊາດກົສຕາຣິການີ້ກໍຖືວ່າເປັນອີກໜຶ່ງທີມນະ ທີ່ພິສູດຝີຕີນໄດ້ແລ້ວວ່າບໍ່ແມ່ນທີມດອກໄມ້ປະດັບ. ຫຼາຍໆຄົນຄິດວ່າ ໂອ້ຍ ກົສຕາຣິການີ້ເຂົ້າມາເປັນດອກໄມ້ປະດັບລະ. ແມ່ນລະ ແມ່ນລະ. ແຕ່ວ່າຮູ້ບໍ່ວ່າເນາະທ່ານຜູ້ຊົມ ສາມາດ ຖ້າແມ່ນບ້ານເຮົາກໍຫັກປາກກາຊຽນ. ລະດັບນັ້ນພຸ້ນແຫຼະ. ໂອ້ຍ ບໍ່ວ່າຫຍັງ ເພາະວ່າຫຍັງ ເອົາຊະນະອຸລຸກວາຍ ແມ່ນ ອະດີດແຊ້ມເນາະ ແລ້ວກໍເອົາຊະນະອີຕາລີອີກ ແລ້ວກໍສະເໝີກັບອັງກິດ ຮູ້ສຶກວ່າມີແຕ່ລະດັບບິກໆ ໃຫຍ່ໆເນາະ ເອົາຊະນະທັງນັ້ນເລີຍ ແລ້ວກໍມີສະຖິຕິນີ້ບໍ່ເສຍໃຫ້ທີມໃດ ຊຶ່ງວ່າເປັນທີມທີ່ໜ້າສົນໃຈ ແລ້ວກໍຈັບຕາເບິ່ງອີ່ຫຼີ. ແມ່ນລະ ເຈົ້າ. ເນາະທ່ານຜູ້ຊົມ ເຖິງວ່າຢູ່ໃນທີມນີ້ຈະບໍ່ມີນັກເຕະດັງໆ ຄືທີມຄົນອື່ນ ເຈົ້າ ແຕ່ວ່າການຫຼິ້ນນີ້ຈຸດເດັ່ນກໍຄືເປັນທີມເວີກນະ ທີມເວີກ ແລ້ວກໍເປັນທີມທີ່ຄ່ອນຂ້າງວ່າສະໄຕການຫຼິ້ນນີ້ຄູ່ຫູກັນໄດ້ດີເລີຍເນາະ ເຈົ້າ ທ່ານຜູ້ຊົມ. ຖືວ່າເປັນອີກໜຶ່ງທີມທີ່ຕ້ອງເບິ່ງ ແລ້ວກໍຢ່າເບິ່ງຂ້າມ ເພາະວ່າທີມນີ້ເປັນທີມມ້າມືດຈາກໂຊນຄອນຄາເຄຟເນາະ. ເກມນີ້ຖ້າເບິ່ງສະຖິຕິແລ້ວ ແຂ່ງຂັນນີ້ ໂດຍສະເພາະແມ່ນກົສຕາຣິການີ້ມີຄູຝຶກທີ່ມີປະສົບການສູງເດ້ເນາະ. ນອກຈາກປະສົບການສູງແລ້ວນີ້ ທາງດ້ານຕົວນັກເຕະແລ້ວນີ້ ໂດຍສະເພາະແມ່ນເຫັນແລ້ວກໍບໍ່ແມ່ນທຳມະດາເນາະທ່ານຜູ້ຊົມ ກໍຕ້ອງຖ້າເບິ່ງນຳກັນວ່າກົສຕາຣິກາກັບເນເທີແລນຈະເປັນຄືແບບໃດ. ເຈົ້າ ເນາະ ແລ້ວກໍມີອັນອີກສີສັນແບບໜຶ່ງ ກົສຕາຣິການີ້ອອກມາເຜີຍຄລິບທາງຢູທູບ ຫຼືວ່າທາງໂຊຊຽວເນັດເວີກເນາະ ວ່າເພິ່ນຊ້ອມຜູ້ຮັກສາປະຕູຈັ່ງໃດ. ຮູ້ວ່າເປ້ເພິ່ນຊ້ອມຈັ່ງໃດ? ເຮັດແບບໃດ ເຮັດແບບໃດ? ໂອ້ ເພິ່ນເອົາອັນນ່າລູກເທນນິສ ເອົາຄົນມາຕີເທນນິສເລີຍ ມາຕີເທນນິສແລ້ວໃຫ້ຜູ້ຮັກສາປະຕູນີ້ຊ້ອມຮັບປະຕູ. ໂອ້ ອັນນີ້ກໍບໍ່ແມ່ນທຳມະດາເນາະ ຖືວ່າຈະເປັນການຝຶກສະມາທິໃນໂຕນະ. ອັນນີ້ເປັນແທັກຕິກໃໝ່ເດ້ ຫຼາຍຄົນຫາກັນຈະໄດ້ເຫັນ. ແມ່ນ ເຈົ້າ ບໍ່ວ່າຈະເປັນ ເອີ້ນວ່າເຮັດໃຫ້ສາຍຕາກັບລະບົບປະສາດສຳຜັດກັນໄດ້ດີ. ແມ່ນແລ້ວ. ໂອ້ ອັນນີ້ກໍຫຼາຍໆຄົນນີ້ເຄີຍເຫັນແຕ່ເຂົາເຈົ້າສ່ວນຫຼາຍມັນຈະເປັນຊ້ອມກິລາອື່ນ ເຊັ່ນວ່າຊ້ອມຈຳພວກມວຍບໍແບບຊີ້ ເຊັ່ນວ່າມວຍທາງນັ້ນເຄີຍຮູ້ມາວ່າຈະເປັນທາງດ້ານຄາຣາເຕໂດບໍ ຫຼືວ່າຫຼາຍໆຢ່າງທີ່ໃຊ້ມວຍ ເຂົາເຈົ້າຈະມີການດຶກບັກນາວເດ້ ດຶກມາ ຖ້າຫາກວ່າຄົນຫຼິ້ນນີ້ ຄົນທີ່ມີສະມາທິນີ້ຕ້ອງເບິ່ງ ເຈົ້າ ຖ້າຫາກວ່າສະມາທິດີກໍຫຼົບໄດ້ ປຽບສະເໝືອນການຮັບລູກບັກບານນີ້ແຫຼະ ນັ້ນແຫຼະ ຖ້າສະມາທິດີ ຕັ້ງເບິ່ງດີ ເຂົາຍິງມາ ເຂົາຮູ້ມຸມໃດກໍສາມາດຮັບໄດ້. ແລ້ວ ໂອ້ ລູກເທນນິສເນາະ ເປັນລູກນ້ອຍໆເດ້ ແມ່ນລະ ກັນໜັກອີກ ສາມາດປັດອອກໄປໄດ້ ຖືວ່າ ເຈົ້າ ໂອ້ ຮັບລູກນ້ອຍໄດ້ ລູກໃຫຍ່ທຳມະດາ. ແມ່ນແລ້ວເຈົ້າ. ແລ້ວກໍສັງເກດເຫັນທີມຊາດກົສຕາຣິກາ ໂດຍສະເພາະແມ່ນນັກເຕະນີ້ກໍ ໂອ້ ເນາະ ເກັ່ງ ນັກຮັບກະໜຽວແໜ້ນອີ່ຫຼີ ເຈົ້າ ເນາະ. ທ່ານຜູ້ຊົມກໍຕ້ອງເບິ່ງນຳກັນວ່າຈະເປັນຄືແບບໃດເນາະ. ກໍເຊຍທັງສອງທີມເລີຍເຮົາເນາະ. ໃຫ້ເລືອກທີມໃດທີມໜຶ່ງກໍບໍ່ຢາກເລືອກ ເພາະວ່າມັກທັງສອງທີມເນາະ ທ່ານຜູ້ຊົມ. ສະຫຼຸບໜ້ອຍໜຶ່ງເນາະ ເປັນມື້ນີ້ທາງດ້ານຝຣັ່ງພົບກັບເຢຍລະມັນຄູ່ທຳອິດ ແລ້ວກະບຣາຊິວເຈົ້າພາບພົບກັບໂຄລົມເບຍເປັນຄູ່ທີສອງ. ເຈົ້າ ວັນເສົາກໍຈະມີທາງດ້ານເນາະ ທີມຊາດໂຄສຕາຣິກາເນາະ ພົບກັບເນເທີແລນເນາະ ແລ້ວກະອີກໜຶ່ງທີມເນາະ ທ່ານຜູ້ຊົມໜ້າຈະຮູ້ຈັກກັນດີ ກໍຄືອັກຊັງຕິນພົບກັບແບຣນຊິກ ເຈົ້າ ໃນຄ່ຳຄືນຂອງວັນເສົາມື້ອື່ນ. ແມ່ນລະ ກະຕ້ອງເບິ່ງນຳກັນເນາະ ຮູ້ສຶກວ່າຈໍ່ໆມາແລ້ວ ເຈົ້າ ເນາະ. ທ່ານຜູ້ຊົມທ່ານໃດທີ່ຕິດຕາມຮັບຊົມກໍຢ່າລືມເນາະ ນອກຈາກຈະຕິດຕາມຮັບຊົມແລ້ວ ຂໍຝາກສິ່ງໜຶ່ງ ຖ້າເຮົາຈະສັງເກດເຫັນປາກົດການໜຶ່ງເລື້ອຍໆ ເວລາທີ່ມີລະດັບການແຂ່ງຂັນໃຫຍ່ໆແບບຊີ້ ກ່ຽວກັບເລື່ອງຂອງການພະນັນນີ້ ເຮົາຢາກຂໍຫ້າມເລີຍແຫຼະ ແມ່ນລະ ບໍ່ຢາກໃຫ້ມີເລີຍ ເພາະວ່າຫຍັງ ການພະນັນນີ້ເປັນສິ່ງໜຶ່ງທີ່ບໍ່ເຮັດໃຫ້ຄົນເຮົານີ້ຈະເລີນຮຸ່ງເຮືອງໄດ້. ບໍ່ລວຍຫຍັງດອກ. ແມ່ນແລ້ວ ແລ້ວກໍມີແຕ່ຜົນເສຍນະຕາມມາຫຼາຍກວ່າຜົນທີ່ໄດ້. ເຈົ້າ ຫຼາຍຄົນກໍບໍ່ຫຼັບບໍ່ນອນເດ້. ເພາະວ່າຫຍັງ ເພາະວ່າເນາະ ເວົ້າຄວາມເບິດນີ້ ບາງຄົນນີ້ລົງເງິນໄປຫຼາຍເນາະ ຖ້າເສຍມານີ້ກິນເຂົ້າກໍບໍ່ແຊບເຂົ້າບ້ານເລີຍ ແມ່ນລະ ເຈັບໂຕໄປຫຼາຍທິດຫຼາຍເດືອນຫຼາຍປີພໍສົມຄວນເນາະ. ອັນນີ້ກໍຢາກຈະຝາກໄວ້ເນາະ ເຖິງເລື່ອງຂອງການພະນັນ ຫຼືວ່າການລົງເງິນກໍດີ ບໍ່ຢາກໃຫ້ມີເລີຍເນາະ ປາສະຈາກເລີຍກໍແຮ່ງດີ. ແລ້ວກໍກ່ຽວກັບເລື່ອງຂອງສຸຂະພາບນຳ ໃຜທີ່ເຮັດວຽກດຶກໆດື່ນໆບໍ່ແບບຊີ້ ຄືພວກເຮົາສອງຄົນເຮັດວຽກດຶກນີ້ກໍ ໂອ້ຍ ຕ້ອງໄດ້ເບິ່ງພໍສົມຄວນເດ້. ເບິ່ງແລ້ວເຮົາກໍຕ້ອງແບ່ງເວລາພັກຜ່ອນ. ແມ່ນລະ ບໍ່ແມ່ນວ່າເຮົາຈະເບິ່ງແບບວ່າທຸກອັນນັ້ນເລີຍ. ເຈົ້າເນາະ ສະນັ້ນກໍຝາກໄວ້ເນາະ ທ່ານຜູ້ຊົມສາມາດຕິດຕາມຮັບຊົມລາຍການລາວວາໄຣຕີ້ຂອງພວກເຮົາໄດ້ເປັນປະຈຳເນາະ ຕັ້ງແຕ່ວັນຈັນຫາວັນສຸກ. ແຕ່ວ່າຕອນນີ້ຫຼຽວເບິ່ງເວລານີ້ຄ່ອນຂ້າງມາເບິດລົງແລ້ວເນາະທ່ານຜູ້ຊົມ. ກ່ອນຈາກລາກໍຕ້ອງຂອບໃຈແຕ່ງໜ້າ ແລະກະເຮັດຜົມງາມໆຈາກຮ້ານເອື້ອຍເກສອນເສີມຄວາມງາມ ແລະກະຂອບໃຈທາງດ້ານເສື້ອຜ້າງາມໆໃຫ້ພິທີກອນໄດ້ສວມໃສ່ ໂອລ້ຽງ ແລະກະຄຳບາງ ກ່ອນໜ້ານີ້ຈາກຮ້ານວິນວິນບູຕິກ. ມື້ນີ້ເວລາໝົດແລ້ວ ຂ້າພະເຈົ້າ ອາລິຍະສອນ ພິມມະສອນ ພ້ອມດ້ວຍ ຂ້າພະເຈົ້າ ເພັດ ດາວເຮືອງສະຫວັນ ເຮົາສອງຄົນພ້ອມດ້ວຍທີມງານລາວວາໄຣຕີ້ທຸກຄົນ ຂໍກ່າວຄຳວ່າສະບາຍດີ. ລາວວາໄຣຕີ້. ສະບາຍດີ ທ່ານກຳລັງຮັບຊົມໂທລະພາບ MB ລາວ ຊ່ອງ 5 ສື່ສ້າງສັນເພື່ອສັງຄົມລາວ.